ເພື່ອນໆຮູ້ຫຼືບໍ່ ມັນມີເທັກນິກດູດສີຈາກຮູບພາບໃນໂປຣແກຣມ PowerPoint ນຳ. ສົມມຸດວ່າເຮົາຕ້ອງການໄດ້ສີຂຽວນີ້ໃຫ້ຄືກັບສີຮູບພາບ. ຫຼາຍຄົນອາດຈະຊອກນຳພວກນີ້ ຫາສີທີ່ໃກ້ຄຽງ ຫຼືປັບແຕ່ງທີ່ More Fill Column. ການເຮັດແບບນີ້ກໍອາດເຮັດໃຫ້ສີບໍ່ກົງກັບຮູບພາບ 100%. ເຊິ່ງມື້ນີ້ຈະມາແນະນຳວິທີໜຶ່ງທີ່ເຮົາຈະໄດ້ສີທີ່ຄືກັບຮູບພາບຂອງເຮົາ. ຂັ້ນຕອນແລກໃຫ້ຄລິກທີ່ Shape Fill. ຈາກນັ້ນໃຫ້ມາເບິ່ງທີ່ເຄື່ອງມື Eyedropper ຫຼືການດູດສີ. ເມື່ອເຮົາກົດແລ້ວ ເຮົາກໍສາມາດດູດສີບ່ອນໃດກໍໄດ້ໃນແຜ່ນງານຂອງເຮົາ. ສີທີ່ເຮົາໄດ້ກໍຈະຄືກັບຮູບພາບແບບ 100% ເລີຍ. ວິທີນີ້ສາມາດໃຊ້ກັບຮູບແບບໃດກໍໄດ້ໃນງານ PowerPoint. 5 minutes later. ກໍລະນີທີ່ເຮົາຢາກໄດ້ສີພື້ນຫຼັງຄືກັບຮູບພາບ ແມ່ນໃຫ້ກົດໄປທີ່ Design. ຈາກນັ້ນເລືອກທີ່ Format Background ເລືອກຖັງສີ ເລືອກທີ່ເຄື່ອງມືການດູດສີ. ຈາກນັ້ນຈິ້ມສີທີ່ເຮົາຕ້ອງການ. ສີພື້ນຫຼັງງານຂອງເຮົາກໍຈະເປັນສີຄືກັບຮູບພາບເປະໆເລີຍ. Later. ເທັກນິກນີ້ມີປະໂຫຍດຫຼາຍ, ຊ່ວຍໃຫ້ເຮົາບໍ່ຕ້ອງເມື່ອຍໃນການຊອກຫາສີທີ່ຄືກັບຮູບພາບ. ເພື່ອນໆກໍຢ່າລືມເອົາໄປປັບໃຊ້ເຂົ້າໃນວຽກງານຂອງເພື່ອນໆ. ສຳລັບມື້ນີ້ຂໍຕົວລາໄປກ່ອນ.